ສະບາຍດີບັນດາທ່ານ, ກະກັບມາພົບກັນອີກແລ້ວກັບ EP ນີ້ເນາະ. ກະຍັງຢູ່ທີ່ປະເດັນເລື່ອງການທະລາຍແກ້ງສະແກມເມີຢູ່ກຳປູເຈຍເນາະ, ຫຼັງຈາກທີ່ສະຫະລັດອາເມລິກາ, ອັງກິດ ປະກາດຍຶດຊັບເຈົ້າພໍ່ແກ້ງສະແກມເມີຂອງບໍລິສັດ Prince Group ມູນຄ່າ 15 ຕື້ໂດລາ, ແລ້ວກໍຍັງມີເກົາຫຼີໃຕ້ກົດດັນບີບໄຂ່ລັດຖະບານກຳປູເຈຍຈົນຍອມ ເຫັນບໍ່? ແຕ່ເຖິງຢ່າງໃດກໍຊ່າງ ບັນດາທ່ານ, ກໍຍັງມີບລັອກເກີສາຍຈີນບາງທ່ານ ກໍຍັງຄົງແຊະ ໃຊ້ຄຳເວົ້າແຊະອາເມລິກາ ແຊະອັງກິດຢູ່ ວ່າ ອາເມລິກາກັບອັງກິດຍຶດຊັບ ຢາກເຕະຕັດຂາຈີນຢູ່ກຳປູເຈຍ ເລື່ອງບັນຫາທະເລຈີນໃຕ້ ຕີປະເດັນໂຍງໃຍຂຶ້ນໄປຫຼາຍໆອັນ. ອັນນັ້ນກໍສຸດແລ້ວ, ແຕ່ວ່າຂໍບອກໄວ້ເລີຍວ່າງານນີ້ອາເມລິການີ້ເຂົາເຮັດນີ້ນະ ມັນກໍເປັນຄຸນນູປະການຕໍ່ມະນຸດຊາດຫັ້ນລະ. ເວົ້າໂດຍລວມກໍຄືວ່າໄປເຕະຕັດຂາແນວໃດກໍແລ້ວແຕ່, ແຕ່ການກະທຳຂອງອາເມລິກາ ອັງກິດທີ່ວ່າໄປຍຶດຊັບນີ້ນະ, ລວມທັງອັນນ່າ ເກົາຫຼີໃຕ້ທີ່ໄປກົດດັນລັດຖະບານກຳປູເຈຍນີ້ ຖືວ່າມັນເປັນຄຸນນູປະການຕໍ່ມະນຸດຊາດ. ບໍ່ວ່າບລັອກເກີສາຍຈີນຈະເວົ້າແນວໃດ ຈະແຊະແນວໃດກໍແລ້ວແຕ່, ແຕ່ໃນຂະນະທີ່ຈີນໃນ ຢູ່ພູມິພາກເຂດເອເຊຍຕາເວັນອອກສຽງໃຕ້ກໍມີອຳນາດ, ກໍສາມາດເວົ້າງ່າຍໆ ຕ້ອງໃຊ້ຄຳນີ້ເລີຍວ່າ ຈີນເນຍ ບໍ່ວ່າລາວ ບໍ່ວ່າກຳປູເຈຍນີ້ ກໍສາມາດຍຶດໄດ້ລະ, ຍຶດໄດ້ໝົດປະເທດຢ່າງເບັດເສັດເລີຍ, ເຮົາກໍສາມາດເວົ້າໄດ້. ແຕ່ວ່າຈີນເປັນຫຍັງຄ່ອຍບໍ່ເຮັດ? ທັງໆທີ່ຈີນຮູ້ແລ້ວວ່າກຳປູເຈຍນີ້ນະເປັນຮັງສະແກມເມີ, ທັງໆທີ່ຈີນຮູ້ແລ້ວວ່າກຳປູເຈຍນີ້ມີ ເປັນອຸດສາຫະກຳສະແກມເມີຕົວະຕົ້ມຄົນໄປທົ່ວໂລກ, ຈີນເປັນຫຍັງຄ່ອຍບໍ່ເຮັດ? ຄຳຖາມອັນນີ້ນະ ເຫັນບໍ່ລະ? ຍ້ອນຫຍັງ? ຍ້ອນວ່າຈີນນີ້ແນະເຫັນວ່າກຳປູເຈຍນີ້ເອົາເງິນຈາກສະແກມເມີນີ້ມາຊື້ອາວຸດຂອງໂຕເອງ, ມີການຄ້າຂາຍເລື່ອງການຊື້ອາວຸດຫັ້ນເປັນຫຼັກ, ເຫັນບໍ່? ຈັ່ງຄ່ອຍບໍ່ເຮັດ. ຄັນເຮັດແລ້ວມັນຊິຂາດລາຍໄດ້, ເຫັນບໍ່? ເປັນຫຍັງກ່ຽວເຂົ້າໄປເຖິງວ່າ ເປັນຫຍັງກຳປູເຈຍຈັ່ງຄ່ອຍຫືກັບໄທ, ຈັ່ງຄ່ອຍກ້າທີ່ວ່າຈະທ້າລົບກັບໄທ? ກໍຍ້ອນວ່າກຳປູເຈຍມີແບັກອັບຫັ້ນແຫຼະ. ຄິດວ່າມີແບັກອັບ, ຜູ້ນຳກຳປູເຈຍຫັ້ນນະ, ເຫັນບໍ່? ມີທັງແບັກອັບຈີນ, ມີທັງວ່າການສົ່ງອາວຸດໃຫ້, ບໍ່ວ່າຈະເປັນການຂາຍ, ບໍ່ວ່າຈະເປັນການຊ່ວຍເຫຼືອ, ການແບບການຮ່ວມມື ຄືຈີນເພິ່ນກ່າວອ້າງນະ. ແຕ່ທັງໝົດທັງມວນນີ້ກໍຄືວ່າ ຈີນສົ່ງອາວຸດໃຫ້ກຳປູເຈຍ, ກຳປູເຈຍຈຶ່ງໝັ້ນໃຈວ່າ ກ້າມາທ້າລົບກັນກັບໄທ, ທັງໆທີ່ກໍຮູ້ແລ້ວວ່າ ສັດສ່ວນຄວາມທັນສະໄໝທາງດ້ານອາວຸດ, ທາງດ້ານບຸກຄົນນີ້ມັນກໍຕ່າງກັນ, ແຕ່ກຳປູເຈຍກໍຍັງກ້າຫື, ເຫັນບໍ່? ກໍຍ້ອນວ່າຈີນນະແບັກອັບກຳປູເຈຍ, ເຫັນບໍ່? ເພາະສະນັ້ນຈີນຈັ່ງຄ່ອຍວ່າ ບໍ່ເຮັດ, ເຮັດເອົາຫູເອົາໄປນາ ເອົາຕາໄປໄຮ່, ບໍ່ປາບປາມແກ້ງສະແກມເມີຢູ່ກຳປູເຈຍ, ທັງໆທີ່ຈີນກໍຮູ້ແລ້ວ. ບັດເທື່ອວ່າຢູ່ລາວ, ຢູ່ສາມຫຼ່ຽມຄຳນີ້, ຢູ່ພະມ້ານີ້ ຄືວ່າປາບປາມດີແທ້, ເພາະວ່າມັນເປັນໄພຕໍ່ປະຊາຊົນໂຕເອງເດ້, ມັນຢູ່ໃກ້ເດ້. ເຫັນບໍ່ລະ? ແລ້ວກະອັນນ່າເຮັດໄປກະຈັບໄປກະເພາະມັນຄື ຈັບຢູ່ລາວ ຈັບຢູ່ພະມ້າ ແລ້ວເຂົາກໍແຕກໄປກຳປູເຈຍເລີຍ ໄປໂຫ່ຢູ່ພຸ້ນ ແລ້ວກໍບໍ່ເຮັດຫຍັງ ກໍເຮັດເອົາຫູໄປນາ ເອົາຕາໄປໄຮ່. ອັນນັ້ນແຫຼະຄືສິ່ງທີ່ມັນເກີດຂຶ້ນ. ແຕ່ວ່າມາເບິ່ງແລ້ວນີ້ກໍ ງ່າຍໆກໍຄືວ່າ ການດຳເນີນການຂອງເກົາຫຼີໃຕ້ ຂອງອາເມລິກາ ຂອງອັງກິດ ຕໍ່ກັບການປາບປາມສະແກມເມີຢູ່ກຳປູເຈຍຫັ້ນ ໃຜຊິວ່າກັນຈັ່ງໃດກໍແລ້ວແຕ່ ທັງໝົດນີ້ມັນກໍເປັນຄຸນນູປະການຕໍ່ມະນຸດຊາດ ຖ້າວ່າເຂົາກ້າດຳເນີນການ. ແຕ່ວ່າບາງຄົນກໍວ່າ ຄືວ່າ ອັນນ່າ ບລັອກເກີສາຍຈີນບາງຄົນນີ້ກໍຊິວ່າຈັ່ງໃດ ຈົບ ກໍຮຽນຈົບຈາກອາເມລິກາເດ້ ກໍບໍ່ໄດ້ວ່າຈົບຈາກມະຫາວິທະຍາໄລປັກກິ່ງຢູ່ຈີນຫັ້ນ. ມັນກໍຍັງມີການແຊະອາເມລິກາຢູ່ພໍສ່ຳນັ້ນ ແຊະຕາເວັນຕົກແນວນັ້ນແນວນີ້ ແຕ່ກໍບໍ່ເປັນຫຍັງ. ແຕ່ກໍມາເບິ່ງຄວາມເປັນຈິງ ແລ້ວກໍຂໍ້ເທັດຈິງທີ່ວ່າມັນເກີດຂຶ້ນໃນປັດຈຸບັນນີ້ນະ. ແລ້ວອີກປະການໜຶ່ງ ອີກຢ່າງໜຶ່ງກໍຄືວ່າ ເປັນຫຍັງຈີນຈັ່ງຄ່ອຍວ່າໜູນກຳປູເຈຍ? ພື່ອມາປະທະກັນກັບໄທ. ກໍຍ້ອນວ່າຈີນນີ້ນະ ຍຶດກຳປູເຈຍໄດ້ເບັດເສັດ, ຍຶດລາວໄດ້ເບັດເສັດ, ແຕ່ວ່າຍຶດໄທບໍ່ໄດ້ເບັດເສັດ. ຍ້ອນຫຍັງ? ຍ້ອນວ່າພາກປະຊາຊົນໄທນີ້ເຂົາແຂງ. ໃນກໍລະນີການຮ່ວມມືທາງດ້ານທາງລົດໄຟໄທຈີນຈັ່ງຊີ້ ແຮງຕໍ່ລອງເຂົາມັນຫຼາຍ. ຈີນບໍ່ສາມາດ ເຂົາຮ້ອງວ່າຊີ້ນິ້ວໄດ້ ໃຫ້ຊ້າຍຫັນຂວາຫັນນີ້ມັນບໍ່ໄດ້. ອັນນັ້ນລະ ເນື່ອງຈາກວ່າມັນມີການທັກທ້ວງຈາກພາກປະຊາຊົນໄທ. ກໍແນ່ນອນສ່ວນໜຶ່ງເຈົ້າໜ້າທີ່ທ້ອງຖິ່ນ ສ່ວນໜຶ່ງກໍເປັນໃຈຈີນ, ແຕ່ວ່າມັນກໍມີຫຼາຍພາກສ່ວນທີ່ມີການທ້ວງຕິງ ທີ່ມີການທັກທ້ວງຂຶ້ນມາ. ການປາບຈີນເທົາຈັ່ງຊີ້ມັນກໍມີ, ກໍເຖິງວ່າມັນຍັງມີຢູ່ ແຕ່ວ່າມັນກໍຍັງມີການປາບປາມໄປຢ່າງຕໍ່ເນື່ອງ ກໍມີກໍລະນີທີ່ມີເຈົ້າໜ້າທີ່ເປັນໃຈຈຳນວນໜຶ່ງຫັ້ນນະ. ແຕ່ວ່າຫຼາຍໆລະເຂົາກໍມີການປາບປາມ, ມັນກໍເຮັດໃຫ້ວ່າທຶນຈີນເທົາ ຫຼືວ່າຈີນນີ້ບໍ່ສາມາດຍຶດປະເທດໄທໄດ້ເບັດເສັດ, ບໍ່ສາມາດຍຶດໄດ້ ຍ້ອນວ່າເຫດຜົນຄືພາກປະຊາຊົນໄທນີ້ເຂົາແຂງ. ອັນນີ້ລະຄືສິ່ງທີ່ມັນເກີດຂຶ້ນ ເຫັນບໍ່? ບັດນີ້ກ່ຽວເຂົ້າມາຫາເລື່ອງປາບປາມສະແກມເມີຢູ່ກຳປູເຈຍກໍເຊັ່ນດຽວກັນ. ຈີນນີ້ເສີຍຢູ່ ເຫັນບໍ່? ທັງໆທີ່ຮູ້ ໃຜກໍຮູ້ວ່າຈີນນີ້ກໍຮູ້ເລື່ອງນີ້ຫັ້ນນະ, ແຕ່ຈີນບໍ່ປາບ. ບາດເທື່ອວ່າອາເມລິກາກັບອັງກິດໄປປາບສະແກມເມີຢູ່ກຳປູເຈຍລະ ເພາະວ່າສາຍຈີນ ເພາະວ່າອັນນ່າ ແຊະແນວນັ້ນແນວນີ້ ໂອ້ ເປັນຍ້ອນຢາກເຕະຕັດຂາຈີນ, ເປັນຍ້ອນເລື່ອງພູມິລັດຖະສາດ, ເລື່ອງບັນຫາທະເລຈີນໃຕ້. ມັນຄິດວ່າມັນໄປໄກໂພດໂຕນັ້ນ. ແຕ່ວ່າໃນຂະນະທີ່ຈີນສະໜັບສະໜູນອາວຸດຍຸດໂທປະກອນກຳປູເຈຍມາລົບກັບໄທ ແລະ ຍິງເຂົ້າມາປະເທດໄທ ເຮັດໃຫ້ຄົນໄທນີ້ເສຍຊີວິດນຳນີ້ ບລັອກເກີສາຍຈີນກໍມິດຢູ່ຫັ້ນນະ. ມັນກໍເປັນແບບນີ້ບັນດາທ່ານ. ສະຫຼຸບງ່າຍໆກໍຄືວ່າ ກໍລະນີການປາບປາມແກ້ງສະແກມເມີ ບໍ່ວ່າຈະເປັນອາເມລິກາ, ອັງກິດທີ່ຍຶດຊັບເຈົ້າພໍ່ສະແກມເມີ ບໍ່ວ່າຈະເປັນເກົາຫຼີໃຕ້ເຂົ້າມາບີບໄຂ່ລັດຖະບານກຳປູເຈຍ ຈົນໄດ້ຍອມໃຫ້ມີການປາບປາມແກ້ງສະແກມເມີ. ທັງໝົດນີ້ມັນຄືຄຸນນູປະການຕໍ່ມະນຸດຊາດ ໃນຂະນະທີ່ຈີນເອງນີ້ຮູ້ແລ້ວວ່າມັນເກີດຂຶ້ນຢູ່ກຳປູເຈຍ, ມັນມີຢູ່ກຳປູເຈຍ, ແຕ່ຈີນກໍບໍ່ໄດ້ເຮັດຫຍັງທີ່ມັນເປັນຄຸນນູປະການຕໍ່ມະນຸດຊາດແຕ່ຢ່າງໃດ. ກະຊິຖິ້ມທ້າຍໄດ້ສ່ຳນີ້ບັນດາທ່ານເນາະ. ກະຂໍຂອບໃຈທ່ານທີ່ເຂົ້າມາເບິ່ງມາຊົມ, ເບິ່ງແລ້ວຊົມແລ້ວກໍຊ່ວຍກົດ Subscribe ກົດຕິດຕາມ ແລະກະກົດໄລກົດແຊໃຫ້ໄດ້ເນາະ. ລາໄປກ່ອນ, ພົບກັນໃໝ່ EP ໜ້າ. ສະບາຍດີ.